ເຮລໂລ ສະບາຍດີທຸກຄົນ ມາພົບກັບຢາກບອກ We Talk We Know ອີກເຊັ່ນເຄີຍ ແລະ ຕອນນີ້ເຮົາກໍຈະຍົກຄຳສຸພາສິດຂຶ້ນມາອະທິບາຍ ຂຶ້ນມາລົມກັນເນາະ ນັ້ນກໍຄື ຄຳເວົ້າດີມີຄ່າກວ່າຂອງທີ່ໃຫ້. ດຽວເຮົາມາເວົ້າເຖິງຄວາມໝາຍຫຼັກໆຂອງມັນເລີຍເນາະ ເຊິ່ງຈະເວົ້າເຖິງການສະແດງອອກຂອງຄົນເຮົາ ເຊິ່ງຜ່ານຄຳເວົ້າ. ຄຳເວົ້ານີ້ ຄຳເວົ້າແບບໃດ? ຄຳເວົ້າທີ່ສຸພາບຮຽບຮ້ອຍ ອ່ອນຫວານ ເຊິ່ງລັກສະນະແບບນີ້ຈະເຮັດໃຫ້ມີແຕ່ຄົນຮັກແພງ ຄົນຢາກຢູ່ໃກ້ ຮັກ ແລະ ຖະໜອມ. ແລ້ວບາດນີ້ເຮົາມາເບິ່ງ ເຮົາມາຕີຄວາມໝາຍແຕ່ລະວັກຂອງມັນກັນເນາະ. ຄຳເວົ້າດີ ແນ່ນອນວ່າຖ້າເຮົາເວົ້າໃນສິ່ງທີ່ດີ ເຮົາກໍຈະໄດ້ຮັບໃນສິ່ງທີ່ດີ. ແລ້ວບາດນີ້ ເປັນຫຍັງຄຳເວົ້າດີຈຶ່ງວ່າມີຄ່າກວ່າຂອງທີ່ໃຫ້? ບາງທີເຮົາໃຫ້ຂອງເນາະ ເອົາຕົວຢ່າງ ເຮົາໃຫ້ຂອງຂວັນວັນເກີດ ເຮົາຊື້ຂອງທີ່ວ່າມີລາຄາໃຫ້ໝູ່ ແຕ່ວ່າຄຳເວົ້າຂອງເຮົາ ການກະທຳຂອງເຮົາ ມັນກົງກັນຂ້າມກັບສິ່ງທີ່ເຮົາຢາກຈະສະແດງອອກໄປ. ຕົວຢ່າງ ເຮົາຊື້ເສື້ອໃຫ້ໝູ່ ແຕ່ເຮົາໃຫ້ດ້ວຍການກະທຳທີ່ບໍ່ຄ່ອຍດີ ບໍ່ໄດ້ອວຍພອນໝູ່ດ້ວຍຄຳເວົ້າຈາທີ່ດີ ແບບນັ້ນ ມັນກໍເຮັດໃຫ້ຜູ້ຮັບຮູ້ສຶກວ່າ ໃຫ້ຂອງມານີ້ມັນກໍຮູ້ສຶກວ່າບໍ່ຄ່ອຍຈະໂອເຄ ໝູ່ກໍອາດຈະຮູ້ສຶກວ່າບໍ່ຄ່ອຍດີປານໃດ. ອັນນີ້ກໍເລີຍຈຶ່ງເປັນວ່າ ຄຳເວົ້າດີມີຄ່າກວ່າຂອງທີ່ໃຫ້. ແລ້ວເຮົາມາເບິ່ງເນາະ ການທີ່ເຮົາເວົ້າຈາດີ ເຮົາມີມາລະຍາດໃນສັງຄົມ ແນ່ນອນວ່າ ມັນກໍຈະເປັນຜົນດີແກ່ຕົວເຮົາຢູ່ແລ້ວ. ແລະ ເມື່ອເຮົາປຽບທຽບກັບສິ່ງໜຶ່ງທີ່ວ່າຫຼາຍໆຄົນມັກຈະເວົ້າເນາະວ່າ ການກະທຳສຳຄັນກວ່າຄຳເວົ້າ. ແລ້ວໂຕນີ້ເດ ແລ້ວເຮົາມາທຽບໃສ່ກັບຄຳສຸພາສິດດັ່ງກ່າວ ຄຳເວົ້າດີມີຄ່າກວ່າຂອງທີ່ໃຫ້ ມັນເປັນແບບໃດ? ມັນຄືວ່າຂັດແຍ່ງ ແລະ ກົງກັນຂ້າມກັນ. ອັນນີ້ແມ່ນຈະໃຊ້ໃນກໍລະນີທີ່ແຕກຕ່າງກັນເນາະ. ເພາະຄຳເວົ້າທີ່ວ່າ ການກະທຳສຳຄັນກວ່າຄຳເວົ້າ ອາດຈະໃຊ້ໃນລັກສະນະທີ່ເປັນຄວາມຮັກຂອງໄວໜຸ່ມສາວ ໃນເລື່ອງດ້ານຄວາມຮັກ, ແຕ່ຄຳເວົ້າດີມີຄ່າກວ່າຂອງທີ່ໃຫ້ນີ້ແມ່ນ ເຮົາເວົ້າເຖິງການສະແດງອອກຄຳເວົ້າຄຳວ່າໃນສັງຄົມທີ່ວ່າເຮົາຢູ່ຮ່ວມກັນໃນປັດຈຸບັນນັ້ນເອງເນາະ. ສຳລັບຄລິບນີ້ກໍຈະມາແບບສັ້ນໆ ແອດກໍຈະຕ້ອງຂໍລາໄປກ່ອນ ແລ້ວເຈີກັນຄລິບໜ້າ ບາຍບາຍ.